ໃສ່ນະ. ໂອ້ ໄດ້ເສື້ອງາມແທ້. ຢູ່ເຮືອນກັບໃຜນະ? ຄົນດຽວ. ເຂົາໄປອາບນ້ຳຢູ່ໂຮງງານແລ້ວ. ໄປອາບນ້ຳຢູ່ໂຮງງານພຸ້ນ. ໂດຍ. ນ້ຳມັນຕັນ. ຮະ? ນ້ຳມັນຕັນ. ນ້ຳມັນຕັນ. ໂດຍ. ເປັນຫຍັງນ້ຳຄືຕັນ? ບໍ່ຮູ້. ໂອ້ຍ ມາລານ້ອງໆກ່ອນ ອາດຊິກັບບ້ານແລ້ວ. ບໍ່ພໍກັບນະ. ຮະ? ບໍ່ພໍກັບນະ. ຢູ່ແນວໃດ? ຢູ່ກ່ອນ. ຢູ່ກ່ອນ. ໂດຍ. ມີວຽກ ຟ້າວກັບ. ມີຫຍັງສູ່ອ້າຍກິນໃຫ້ອ້າຍຢູ່ນະ? ໄປຊ່ອນ. ໄປຊ່ອນກຸ້ງມີຢູ່ ຢາກຢູ່. ກຸ້ງມີບໍ່? ກຸ້ງນ້ອຍ ກຸ້ງຫຍັງນະ? ໂອ້ ບໍ່ມີ. ໄປແຕ່ເຫິງແລ້ວບໍ່ ນ້ອງໆເພິ່ນນະ? ຫາກະເມື່ອກີ້ໄປ. ຫາກະໄປເມື່ອກີ້ນີ້. ນ້ອງດອກແຄຢູ່ເຮືອນບໍ່? ນ້ອງດອກແຄ ສາວສີດອກແຄ. ຄັນລາວຢູ່ລະຮ້ອງມາໃຫ້ອ້າຍແດ່ ໄປເບິ່ງໃຫ້ອ້າຍດ້ວຍ ໄປຮ້ອງມາໃຫ້ອ້າຍແດ່ ບໍລີໃຫ້ມາຫາຊັ້ນດອກ ເບິ່ງດ້ວຍ. ກາບທັກທາຍສະບາຍດີຕອນແລງໆ ພີ່ນ້ອງ. ກັບບໍລີມາຫາສາວໆ ນ້ອງໆເພິ່ນກ່ອນ ຊິເດີນທາງກັບແລ້ວ ແລ້ວກະພໍດີມີທາງນ້ອງນິວ ນ້ອງນິວເພິ່ນຝາກເງິນ 500 ບາດມາໃຫ້ນ້ອງດອກແຄ ກໍເລີຍຊິຖືໂອກາດນີ້ເອົາເງິນມາໃຫ້ນ້ອງໆເພິ່ນເລີຍເນາະ ໃຫ້ນ້ອງດອກແຄຫັ້ນແຫຼະພີ່ນ້ອງເອີຍ 500 ແລ້ວກະຈັ່ງຊິເດີນທາງວ່າຊັ້ນເນາະ. ຈັກແລ້ວ ລາວຄິດວ່າລຸງເຮີມລາວອະ ລາວຄືຊິຮູ້ຈັກລຸງເຮີມບໍ່? ຮະ ເປີດຄລິບແລ້ວ. ສະບາຍອີກເທື່ອໜຶ່ງ ສະບາຍດີ. ບໍ່ເປີດຄລິບກໍສະບາຍດີກໍໄດ້ຢູ່ລະຫວາ. ໄດ້. ອ້າວ ບໍ່ສະຫວັດດີອ້າຍເມື່ອກີ້ນີ້ ບໍ່ໄດ້ຍິນເລີຍ. ບໍ່ ສະຫວັດເນາະ ສະບາຍດີ ສະຫວັດດີ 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 ສະຫວັດດີພາສາໄທເດີ ສະຫວັດດີ. ໂດຍ ສະບາຍດີເນາະ. ສະຫວັດດີກໍໄດ້ ສະບາຍກໍໄດ້. ມັນຈະຄືກັນກໍ ຄືກັນ. ກິນເຂົ້າແລງແລ້ວບໍ່ເຮີ້ຍ? ຍັງຢູ່. ຮະ? ຍັງບໍ່ກິນ. ຍັງບໍ່ກິນ. ບໍ່ມີແນວກິນບໍ່? ມີ ແຕ່ວ່າຍັງບໍ່ກິນ. ມີຫຍັງກິນແລງ? ກິນຜັກກະຫຼ່ຳປີ. ຜັກກະຫຼ່ຳປີ. ໂດຍ. ເປັນຕາຈ່ອຍຢູ່ດອກ. ເພີ່ມນ້ຳໜັກ ແກະກິນ ກິນແລ້ວ. ໃຫ້ເພີ່ມຂ້ອຍບໍ່? ກິນນຳກັນຫັ້ນແຫຼະ. ໃຜຢາກອ້ວນກໍກິນ. ຂ້ອຍບໍ່ຢາກອ້ວນ ແຕ່ຂ້ອຍກໍກິນ. ບໍ່ຢາກອ້ວນ ແຕ່ວ່າກິນຕະຫຼອດນີ້ມັນກໍອ້ວນຄືເກົ່າ ແມ່ນບໍ່? ຄືອ້າຍນີ້ແຫຼະ. ອ້າຍກໍວ່າຢາກຈ່ອຍຢູ່ ຫາກກິນນີ້ເລີຍ ມັນກໍບໍ່ຈ່ອຍຈັກເທື່ອ. ກິນເອົາ ກິນເອົາ. ພີ່ນ້ອງເອີຍ ຫຍິບໄມ້ແດ່ນະ. ໃສ່ໃຜກໍໄດ້ ໃສ່ລົດ. ອ້າຍຫານີ້ມານັ່ງນີ້ ເອົາບລັອກມານັ່ງກ່ອນ. ບລັອກກ່ອງມີບໍ່ນີ້? ໂດຍ. ນັ່ງໄດ້ຢູ່ຕິເນາະ? ບໍ່ຮ້າຍຕິເຮີ້ຍ. ນັ່ງບລັອກຄັກກໍພໍແຮງອີກແລ້ວ ລາວຮ້າຍອີກແລ້ວ. ໂອ້ ອ້າຍນັ່ງ ອ້າຍນັ່ງບລັອກຄັກກໍບໍ່ວ່າຕິເຮີ້ຍເນາະ. ບໍ່ຮັກ ບໍ່ຮັກ. ຮະ? ບໍ່ຮັກ. ໂຢ ນັກ ວ່າເທົ່າໃດ? ຄັນຊິໃຫ້ເດົາກະປະມານ 30 ອັນ ບໍ່ໄດ້ ມັນລົງຄືນໄດ້ 30. ຮະ? ບໍ່ ບໍ່ ຫຍັງເກາະ? ເມື່ອກີ້ນີ້ນ້ຳໜັກວ່າ ຄິດວ່າ 30 93. ໂອ້ ອ້າຍ 30 ມັນກໍລົມພັດກໍປິວແລ້ວ ຄັນອ້າຍ 30. ສອງຄົນເຈົ້າຍັງບໍ່ຊ່ຳຊ້ຳນ້ຳໜັກອ້າຍນະ. ໂດຍ. ນ້ຳໜັກຂ້ອຍ 46. 46. ເຈົ້າເທົ່າໃດນະ? 48. ກູຮອດໄດ້ຊະເນາະ ກວ່າອີກຊະ. ໂອເຄ ພາກັນໄປໃສມື້ນີ້? ຢູ່ເຮືອນເນາະ. ຢູ່ເຮືອນຊື່ໆ. ເບິ່ງເຂົາສ້ອມແຊມປະຕູເຮືອນ. ສ້ອມແຊມປະຕູ. ໂດຍ ໃສ່ປະຕູໃໝ່. ເຮືອນ ອໍ ເຮືອນເຈົ້າໃສ່ອັນນັ້ນບໍ? ໂດຍ. ໃສ່ວົງກົບໃໝ່ບໍ? ໂດຍ. ວົງກົບບານປະຕູ. ໂດຍ. ເອົາໝາຄືຫຼາຍແທ້ ມາແຕ່ໃສ? ອອກໄປກ່ອນລູກ. ອັນນີ້ຊື່ວ່າຊິໂກ້ເລີຍນະ. ສະໂກ ຊິໂກ ຊິໂກ. ໂອ້ ຊື່ງາມເວີຍ. ສອງໂຕຢູ່ນະ ນະ ໂຕສີຂາວໆນະ ລົດໂດ. ລົດໂດ. ໂດຍ. ຊື້ມາມີແຕ່ງາມໆ. ບໍ່ ຄືໄດ້ຊື່ດີແທ້. ຊື່ກໍອ່ອນ. ໃຈດີ ນ້ອງລ້ຽງ ນ້ອງລ້ຽງ ຫຼື ນ້ອງລ້ຽງ? ນ້ອງລ້ຽງ. ລ້ຽງ. ໂດຍ. ລ້ຽງບໍ່? ລ້ຽງ. ແມ່ເຖົ້າລ້ຽງກໍເລີຍເອີ້ນວ່າລ້ຽງ. ເອົ້າ ອ້າຍໄປຄຸຍກັບພໍ່ລາວຄືນ ລາວຄືວ່າຊື່ລ້ຽງ. ລ້ຽງ. ລ້ຽງ. ໂດຍ. ລ້ຽງແຖວກັນນີ້ລະວະ? ໂດຍ. ບໍ່ແມ່ນລ້ຽງບໍ່? ລ້ຽງ ລ້ຽງ. ລ້ຽງ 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 ອັນນີ້ ລາວວ່າລາວເອົາມາລ້ຽງ ລາວກໍເລີຍຊື່ລ້ຽງລາວ. ໂດຍ. ຊື່ລ້ຽງ ແມ່ເຖົ້າລ້ຽງເລີຍ ລ້ຽງແຕ່ນ້ອຍເລີຍ. ແບບວ່າແມ່ລາວປະລາວແຕ່ນ້ອຍເດ້. ເຈົ້າ. ບໍ່ຮອດເດືອນຊ້ຳ ກໍເລີຍແມ່ເຖົ້າລາວລ້ຽງ ແບບວ່າລາວລ້ຽງກໍເລີຍຮ້ອງວ່າສາວລ້ຽງ ຕັ້ງຊື່ເລີຍ. ແຕ່ບໍ່ແມ່ນລ້ຽງບໍ່? ລ້ຽງ. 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 ລ້ຽງ ລະອຽງເນາະ. ເອີ ເອີ້ນຍາກເວີຍ. ເອີ ລ້ຽງ ລ້ຽງກໍເອີ້ນງ່າຍຢູ່ ນຶກວ່າລ້ຽງນະ. ບໍ່. ນຶກວ່າລ້ຽງ ລ້ຽງບໍ່ແມ່ນລ້ຽງເນາະ. ລ້ຽງ ສະຫຼະອຽງ ລໍລຽງ. ໂດຍ. ໃສ່ໄມ້ໂທ ຈັ່ງແມ່ນລ້ຽງ. ອັນນີ້ບໍ່ໃສ່ໄມ້ໂທເລີຍ. ອັນນີ້ບໍ່ຕ້ອງໃສ່ໄມ້ໂທເນາະ. ໄມ້ໂທໄມ້ເອກບໍ່ຕ້ອງໃສ່ເລີຍ. ເອົາໄມ້ໂທອອກແມ່ນບໍ່? ໂດຍ. ໂອເຄ ພີ່ນ້ອງເອີຍ ອັນນ່າ ໃຈດີໄປ ກອງມີເດ້ ກອງມີເດ້. ໄປສາມຄົນ. ເອີ ໄປນຳກັນເບິດເລີຍ. ໂດຍ. ນ້ຳຕັນຢູ່ນີ້. ໂດຍ. ເອົ້າ ຄືຕັນວະ. ອັນ ນ້ອງດອກແຄອາບນ້ຳຢູ່ໃສຊະນ້ອງ? ອາບນ້ຳຢູ່ໂຮງງານຄືກັນ ຈັກໜ້ອຍກ່ອນ. ໂອ້ ໄປພຸ້ນຄືກັນບໍ່ເຈົ້າກໍໄດ້? ໂດຍ. ເອົາເລີຍ ເອີ ຂ້ອຍນະ ນ້ອງກໍມີນ້ຳຄືກັນ ລືມ ອາບນ້ຳຢູ່ເຮືອນ ກໍວ່າຕັກນ້ຳບ່ອນນ້ຳປະປາ ແລ້ວກໍຕັ້ງບ່ອນເຮືອນ ແລ້ວກໍອາບ. ຂ້ອຍນະອາບກ່ອນ ຊິນ້ຳໃກ້ຊິຢຸດນະ ໃກ້ຊິຕັນແລ້ວຢຸດ. ເອີ ອາບແຕ່ 2 ໂມງພຸ້ນ. ອາບແຕ່ 2 ໂມງເລີຍ. ບໍ່ໄດ້ອາບແລ້ວ. ບໍ່ ອາບແຕ່ 2 ໂມງ. ຂ້ອຍອາບແລ້ວ 3 ໂມງພໍດີ ມັນໃກ້ຊິຕັນ ຂ້ອຍກໍເມືອ. ຕອນຂ້ອຍ ອ້າຍງົງແລ້ວບັດນີ້ ສະຫຼຸບ ມັນຕັນແລ້ວໄດ້ 2 ໂມງ. ສະຫຼຸບອາບຢູ່ໃສກັນແນ່? ຈະອາບຢູ່ເຮືອນ? ໂດຍ. ຄືວ່າຢູ່ໂຮງງານຈ້ະ? ລືມວ່າຄື ໂອ້ຍເນາະ ຄືກັນ. ບໍ່ຜິດເນາະ. ເຈົ້າຮ້ອງລາວນີ້ໄດ້ນາງນີ້ ຮ້ອງຜູ້ນີ້ ລະ ນ້າສາວຄືກັນ. ແຕ່ວ່າເອີ້ນນະ ເອີ້ນເປັນຊື່ເລີຍ. ຮ້ອງຊື່ເລີຍ. ຮ້ອງສາວຫຼ້າເລີຍລະ. ສາວຫຼ້າ. ຊື່ເຈົ້ານະຊື່ຫຼ້າບໍ່? ໂດຍ. ເອີ ອັນເຈົ້າເອີ້ນແມ່ລາວແນວໃດ? ເຈົ້ານະເອີ້ນແມ່ຜູ້ນີ້ແນວໃດ? ເອື້ອຍ ລູກລຸງ. ແມ່ເຈົ້າກັບແມ່ລາວນີ້ເປັນຫຍັງກັນ? ເປັນຫຼານກັບນ້າສາວ. ຫຼານກັບນ້າສາວ. ໂດຍ ແມ່ລາວນະເປັນນ້າສາວ. ແມ່ ແມ່ຂອງນ້ອງນີ້ເປັນນ້ອງສາວຂອງພໍ່ສາວກົງມີເດ້. ໂອ້ ໂອເຄ ໂອເຄ ເປັນນ້ອງຂອງພໍ່ເນາະ. ໂດຍ. ໂອ້ ໃກ້ໆກັນນີ້ຊະ ພີ່ນ້ອງໃກ້ໆກັນ. ຂະຈາໃນຊຸຍເນາະ. ງົງໆແຫຼະ. ເອີ ອ້າຍນຶກອອກແລ້ວບັດນີ້ ຈັກແລ້ວ. ແລ້ວພໍ່ເຈົ້າຫັ້ນເສຍບໍ່? ອ້າຍລືມແຫຼະ. ໂດຍ ເສຍແລ້ວ. ເສຍເນາະ. ໂດຍ. ເສຍແລ້ວ ແລ້ວຢູ່ກັບແມ່ຄູ່ມື້ນີ້ຫັ້ນນະ. ໂດຍ. ລືມໄວໆ. ໂອເຄ ອ້າຍບໍ່ເວົ້າອ້ອມຄ້ອມ. ມີຜູ້ໃຫຍ່ເພິ່ນໃຈດີ ເພິ່ນຝາກເງິນມາໃຫ້ເຈົ້າ ໃຫ້ນ້ອງດອກແຄ 500 ບາດ. ຈັກຢູ່ບໍ່? ອ້າວ ຮູ້ຈັກນີ້ເນາະ. ບໍ່ ຜູ້ນີ້ຈັກບໍ່? ເອົາ ຮະ? ປະມານ 300,000 ປາຍ. ບໍ່ ລາວຈັກບໍ່? ເຄີຍໃຊ້ຢູ່ຕິ? ບໍ່ເຄີຍ. ເອົ້າ ເຮັດໄດ້ໄໝ? ບໍ່ເຄີຍໃຊ້. ຜູ້ນີ້ເພິ່ນຈັກ. ຈັກແລ້ວ ຢ້ານລາວເຄີຍມີບໍ່? ປ້າ ຂ້ອຍບໍ່ເຄີຍມີດອກ ແຕ່ຂ້ອຍເຫັນໃນໂທລະສັບ. ເຫັນໃນໂທລະສັບ. ໂດຍ. ນີ້ຄືຮູ້ດີແທ້. ອ້າວ ເຂົາໃຫ້ເບິ່ງເນາະ ແບັງເທົາກັບແບັງ 500 ນີ້ເນາະ. ເອີ ແບັງເທົາແລ້ວກໍແບັງ ນີ້ ແບັງເທົາກັບແບັງ 500. ໂດຍ. ແບັງເທົາເປັນແບັງພັນ ແບັງແດງນຳ ແບັງອັນນັ້ນນຳ ແບັງແດງ. ຊິເອີ້ນວ່າແບັງແດງ ແດງ ແດງ. ນະວ່າປ່ຽນ ວ່າເອັດປຣາໄນ ວ່າເອັດປຣາລຽວ. ຢາກເອົາປຣາລຽວ ນະ ລາວຢາກໄດ້ເງິນລາວໄດ້ລະວ່າ. ແຕ່ນະວ່າບໍ່ມີ ບໍ່ເປັນຫຍັງ ເອົາເງິນນີ້ກ່ອນເນາະ. ເອົາເງິນນີ້ກໍໄດ້. ເອົາເງິນລາວບໍ່? ອ້າຍມີບໍ່? ແຄ່ບໍ່ມີ ເອົາເງິນນີ້ກໍໄດ້. ມີຢູ່ເງິນລາວ. ແບບວ່ານ້ອງ ແບບວ່າເວລາໃຊ້ເດ້ກໍ ບໍ່ເຄີຍໃຊ້ຕິ? ບໍ່ເຄີຍໃຊ້. ຄັນເຈົ້າຊິບໍ່ເຄີຍໃຊ້ ຄັນລາວໄປປ່ຽນນີ້ໜ້າຊິໂກງຢູ່ ຄົນໂກງຢູ່. ບໍ່ໂກງຕິ? ລາວບໍ່ໂກງດອກ ລາວວ່າຊິໂກງນະ ແຕ່ວ່າເຮົາໃຊ້ບໍ່ເປັນເນາະ. ໄດ້ເທົ່າໃດ ສົມມຸດວ່າເງິນລາວ ເອົາ ໄດ້ເທົ່າໃດຈິງໆ? 300,000 ກວ່າ. ເທົ່າໃດກວ່າມັນບັດນີ້ ເອົາ ກວ່າເທົ່າໃດ? ບໍ່ຮູ້ວ່າ 300,000 ໂກຫົກແສນ 300,000 380,000 ຫຼືວ່າ 350,000 ປະມານນັ້ນ. ບໍ່ 350,000 ບໍ່ໄດ້. ບໍ່ ຂ້ອຍຄິດອອກແລ້ວ 320,000. 320,000 ກໍໜ້ອຍໂພດ. 340,000 ປະມານ 340,000 ນີ້ແຫຼະ ຄັນຊິໄດ້ໄດ໋. ຄັນວ່າຢູ່ພີ້ ອ້າຍບໍ່ຮູ້ວ່າເຣດເທົ່າໃດດຽວນີ້ 330,000 340,000 ປະມານນີ້ແຫຼະ 330,000 330,000 ປາຍ ຫຼື 40 ປະມານນີ້ແຫຼະ. ບໍ່ເຄີຍໃຊ້ຈັກເທື່ອຕິ? ໂດຍ. ຢູ່ນີ້ໃຊ້ແຕ່ເງິນຫວຽດບໍ່ລະ? ເງິນຫວຽດ ເງິນຫວຽດກໍໃຊ້ຢູ່ບໍ່ຢູ່ນີ້? ໂດຍ ໃຊ້ເງິນຫວຽດ. ໃຊ້ຢູ່. ໂດຍ. ເງິນຫວຽດກັບເງິນລາວເຮົານີ້ເນາະ. ໂດຍ. ສອງສະກຸນ ແຕ່ວ່າບາດກໍເຂົາເຈົ້າກໍໃຊ້ຢູ່ແຖວບ້ານດົງ ແຖວເຊໂປນບໍ່. ຫຍັງກໍ ນີ້ນະ ເບົາຊຽງລາວເອົາໃຫ້ມື້ນັ້ນ. ເທົ່າໃດ? 1,000. ບໍ່ແມ່ນ. 500 100. 100. 100 ກັບໂຕນີ້ໂຕໃດຫຼາຍ? ໂຕນີ້ຫວາ? ໂຕນີ້ແຫຼະເນາະ. ໂຕນີ້. ເຈົ້າຊິເອົາໃບ 100 ບໍ່? ຂ້ອຍຊິໃຫ້ໃບ 100 ຂ້ອຍກໍມີຢູ່. ເອີ ແຫຼະ. ໃບ 100 ມີແຕ່ 60 ພັນໜຶ່ງ ມາໃຫ້ຂ້ອຍ 300,000. ທຳມະດາທີ່ໄຫນລະ. ພິລຶກພິລື ນີ້ໄປແລກຢູ່ນີ້ລະ ຢູ່ປ້ຳນ້ຳມັນນີ້. ໂດຍ. ປ້ຳນ້ຳມັນກ່ອນຊິຮອດບ້ານດົງນີ້ເດ້. ປ້ຳ ໂດຍ ອ້າຍແລກຕະຫຼອດຢູ່. ປ້ຳນ້ຳມັນທຳອິດເລີຍ. ທຳອິດເລີຍ. ໂດຍ. ຊື່ເຈ້ໄປຫຍັງແຫຼະ ຊື່ລາວນະ. ປ້ຳນ້ຳມັນຢູ່ຊ້າຍມືຫັ້ນແຫຼະ. ເຈ້ມາມບໍ? ບໍ່ຮູ້ຄືກັນ. ໄປແລກໃຫ້ເພິ່ນໄດ້ແຫຼະ ຄັດ ໂດຍ ງ່າຍໆ ແລກເງິນແດ່ເພິ່ນກໍເອົາໃຫ້ແລ້ວແຫຼະ. ແລກຢູ່ຫັ້ນເລີຍ ໄດ້ປະມານ 300,000 ປາຍນີ້ແຫຼະ. ແຕ່ເຂົາໃຫ້ແສນ 200,000 ຢ່າໄປເອົາເດ້ເຮີ້ຍ ຫຼຸບເດ້ເນາະ. ໂດຍ. ບໍ່ໄດ້ນີ້ນະ. ຜູ້ໃຫຍ່ໃຈດີທາງບ່າວນິວ ເພິ່ນຝາກຕໍ່ໃຫ້ອ້າຍມາໃຫ້ເຈົ້າ. ໂດຍ. ເພິ່ນວ່າບໍ່ໃຫ້ອອກຊື່ອອກສຽງດອກວ່າຊັ້ນ. ໂດຍ. ເດີ ມີແຕ່ເຈົ້າເກັບໄວ້ ກໍຊິເອົາໄວ້ຊື້ຫຍັງ ມີຫຍັງແນວຈຳເປັນດຽວນີ້? ຊິຊື້ຂອງກິນອີ່ຫຍັງໃຫ້ເຂົາ ຍັງແບບວ່າໃສ່ກົບເຮືອນຍັງບໍ່ທັນແລ້ວ ອີ່ຫຍັງກະມື້ອື່ນກະຊິຊື້ໃຫ້ເຂົາ. ຄືໃສ່ ຄືໃສ່ຍາກແທ້. ມື້ໃດເພິ່ນມາໃສ່ ເລີ່ມມື້ໃດ? ມື້ນີ້ກັບມື້ວານນີ້ ມື້ວານຍັງບໍ່ໃສ່ ແຕ່ວ່າມື້ນີ້ລາວ ແບບວ່າລາວໃສ່ ມື້ວານນີ້ຫາລາວປະກອບອີ່ຫຍັງອະ. ໃຜຊື້ວົງກົບມາໃຫ້? ທັງຜູ້ໃຫຍ່ ທັງອ້າຍບຸນຄົງ. ອ້າຍບຸນຄົງ ໂອ້ ພໍ່ນ້ອງໄຊຫັ້ນນະ. ໂດຍ. ໂອ້ ຊິທຳມະດາ. ເພິ່ນຊື້ມາໃຫ້ຕິ? ໂດຍ. ແລ້ວກະທັງບານປະຕູພ້ອມບໍ່? ໂດຍ. ບານປະຕູ ວົງກົບບານປະຕູ. ເທົ່າໃດຈ້າງເພິ່ນໃສ່ຫັ້ນລະ? ລາວໃສ່ໃຫ້ເປັນອ້າຍເຂີຍ ລາວໃສ່ໃຫ້ ລາວບໍ່ໄດ້ເສຍເງິນອີ່ຫຍັງ ບໍ່ໄດ້ຈ້າງລາວ ລາວມາຊ່ອຍ. ໂອ້ ພີ່ນ້ອງຊຸມເຈົ້ານີ້. ໂດຍ. ໂອ້ ກໍດີແຫຼະ. ເພິ່ນມາຊ່ອຍ. ເຫັນວ່າມີກະແບບວ່າເຮົາຢາກໃຫ້ນ້ຳໃຈ ເຮົາກະບໍ່ເປັນຫຍັງເນາະ ແບບວ່າເຮົາຢາກໃຫ້ເດ້ ແຕ່ວ່າບໍ່ລະ ລາຄາເລື່ອງຈ້າງອີ່ຫຍັງບໍ່ໄດ້ຈ້າງ. ກໍຖ້າມີນ້ຳໃຈເຮົາຢາກໃຫ້ລາວກໍໃຫ້. ໂດຍ. ກໍດີ ກໍດີ. ເປັນແນວນັ້ນ. ອ້າຍເຂີຍ ອ້າຍເຂີຍນີ້ກໍເປັນຜົວຂອງເອື້ອຍເຈົ້າ. ໂດຍ. ຢູ່ບ້ານໃດຫະ? ຢູ່ບ້ານສະກີຜູ້ໜຶ່ງ ຢູ່ບ້ານວັງບິງຜູ້ໜຶ່ງ. ສອງຄົນບໍ່ມາເຮັດນີ້? ໂດຍ. ໂອ້ ກໍດີແຫຼະ. ມັນກະຄືວ່າລະ ກະຊ່ຳລາວມາເຮັດໃຫ້ເຮືອນແມ່ເຖົ້າເນາະ. ໂດຍ. ແມ່ນລະວະ? ໂດຍ. ລູກເຂີຍນະ ວ່າລະກະມາເຮັດໃຫ້ ປະເຮືອນແມ່ຜູ້ນີ້ເດ້ ເອົາລູກສາວ ໂດຍ ກະຊ່ຳມາເຮັດໃຫ້ ຊິເອົາເງິນນຳແມ່ເຖົ້າກະໂທ້ ມັນກະບໍ່ໄຫວຕິເນາະ ເຫັນວ່າກະໄດ້. ໂດຍ. ເຮືອນກະລາວແຫຼະເປັນຜູ້ເຮັດ ເຮືອນນ້ອງຢູ່ນະ. ເປັນຊ່າງເນາະ. ໂດຍ ເຂົາ ໂອ້ ກະສອງຄົນແຫຼະມາຊ່ອຍ. ກະດີ ເປັນຊ່າງ. ພີ່ນ້ອງເອີຍ ຄັນວ່ານັ້ນກະ ຄັນລາວເປັນອີ່ຫຼີກະ ກໍລະນີເຮືອນໃຈດີບໍ່ ເຮືອນໃຜກະ ຕໍ່ໄປກະໃຫ້ລາວເຮັດກະໄດ້ ສົມມຸດວ່າ. ໂດຍ. ຄັນລາວວ່າງຕ່າງຊ່ອຍເຂົາເຈົ້າໄດ້ເງິນເດ້ ມີລາຍໄດ້ເດ້. ແຕ່ວ່າຊ່ວງນີ້ລາວແບບວ່າວຽກຫຼາຍ ເຫັນແບບວ່າຊັກເຂົ້າໄຮ່ອີ່ຫຍັງເດ້. ຍັງບໍ່ທັນແລ້ວ. ຈັກແລ້ວຊະ. ໂດຍ. ໂອເຄ ນ້ອງເສື້ອມາແຕ່ໃສນີ້ລະ? ຊື້ມາ. ຄືເສື້ອກັບ ຄືເສື້ອໃຈດີໃຊ່ບໍ່? ອັນດຽວກັນບໍ່? ຊື້ພ້ອມກັນບໍ່? ອ້າຍເຫັນໃຈດີໃສ່ວານນີ້ ຄືຄ້າຍໆກັນ. ຄືກັນ ຄືກັນ ແຕ່ຄົນລະສີຊື່ນີ້ ເບິ່ງຊົງນີ້. ແມ່ນ ແມ່ນບໍ່? ຂ້ອຍມັກສີດຳ ລາວມັກ ລາວ ສີຫຍັງບໍ່ ເພິ່ນໃສ່ວານນີ້? ສີນ້ຳຕານອ່ອນ ສີນ້ຳຕານ. ດຽນລະສີຂາວ. ມັກຄົນລະແບບ. ບໍ່ເຄີຍຈັບເລີຍ ສອງເທື່ອນີ້ໄດ້ຈັບ. ບໍ່ເຄີຍຈັບເງິນບາດຕິ? ໂດຍ ຫາກະສອງເທື່ອໄດ້ຈັບ ບໍ່ຊຽງກັບອ້າຍເອົາມາໃຫ້ນີ້ແຫຼະ. ເພິ່ນຝາກມາເປັນເງິນບາດເລີຍ ອ້າຍກໍເອົາໃຫ້ເປັນເງິນບາດນີ້ແຫຼະ. ໂດຍ. ແຕ່ກ່ອນຫັ້ນ ເບິ່ງກ່ອນເດີ ບ່າວລີເບິ່ງກ່ອນ ເງິນ 500 ບາດນີ້ ແຕ່ປີກ່ອນໆພຸ້ນ ມັນຊິໄດ້ຢູ່ ກ່ອນເດີ ໄດ້ແສນປາຍນີ້ແຫຼະ ນີ້ເດ້. ໂດຍ. ນີ້ ແຕ່ວ່າດຽວນີ້ມັນ ມັນ ດຽວນີ້ຂຶ້ນຫຼາຍ ໄດ້ຮອດ 3 ແສນປາຍ ເພາະວ່າແຕ່ກ່ອນຫັ້ນ 1,000 ຫັ້ນໄດ້ຢູ່ 250,000 ນີ້ແຫຼະ. ແຕ່ດຽວນີ້ ໂດຍ 6 ແສນ 680,000 ບໍ່ 650,000. 650,000. ບໍ່ຈັກ ວ່າແຕ່ຈິງຈັກອີ່ຫຼີເວີຍ ຕົວະບໍ່ໄດ້ເລີຍແທ້ນີ້ເນາະ. 10,000 ກະປະມານ 10,000 ໄດ້ເທົ່າໃດ? 10,000 ໄດ້ເທົ່າໃດ? 10,000 ກະປະມານ 6 ລ້ານ ຫຼືວ່າ 6 ລ້ານກວ່າ ເກືອບ 7 ລ້ານ. ໂອເຄ. ໄດ້ລອດ ມາແລ້ວເນາະ. ໝື່ນດົງໄດ້ເທົ່າໃດເຮີ້ຍ? ອ້າຍບໍ່ຈັກເງິນ ໝື່ນດົງໄດ້ເທົ່າໃດ? ເງິນຫວຽດນີ້ 10,000 ໜຶ່ງ ໝື່ນໜຶ່ງກະ 10,000 ແຫຼະ 10,000 ດົງນະ. ເອີ ແມ່ນແລ້ວເນາະ. 10,000 ດົງນະ ໄດ້ຈັກ 80 8,000 ດະ 80 8,000. ແສນດົງໄດ້ເທົ່າໃດ? ແສນດົງ 80. ໂອ້ ເພິ່ນຊິຕ່ຳກວ່າເງິນເຮົາ 20,000 ເນາະ. ໂດຍ ແສນດົງໄດ້ 80 ບາດນີ້ ຄັນຊິເຮົາປ່ຽນເງິນແສນກະເທົ່າເງິນດົງນະ ກະ 120,000 ເງິນດົງ ຄັນເປັນເງິນລາວແສນໜຶ່ງ. ມັນກະສ່ຳກັບ ສົມມຸດລ້ານດົງກະໄດ້ 800,000 ເຮົາເນາະ. ໂດຍ. ເອີ ເປັນແນວນັ້ນບໍ? ສົມມຸດ 10 ລ້ານດົງນີ້ກະຊິໄດ້ 8 ລ້ານນະ. ໂດຍ. ແມ່ນແຫຼະ ໄດ້ 8 ລ້ານ. ເອີ ເອົາ ພໍຮູ້ແລ້ວສະບັດນີ້ ສະແດງວ່າເງິນຫວຽດນີ້ຕ່ຳກວ່າເງິນເຮົາຈັກໜ້ອຍໜຶ່ງ 20,000 ກີບ. ໂດຍ. ພີ່ນ້ອງເອີຍ ຄັນຊື້ເງິນຫວຽດນີ້ບໍ່ແພງ. ຕອນນັ້ນນັ້ນແສນໜຶ່ງເງິນດົງ ແລ້ວກະເງິນກີບເຮົາ 35,000 ຕອນນັ້ນ ແຕ່ວ່າດຽວນີ້ ຂຶ້ນຫຼາຍ. ເອົາ ມັນກະຂຶ້ນ ຄືຊິສ່ຳກັນເນາະ ມັນກະຂຶ້ນຄືກັນເນາະ. ໂດຍ. ເອີ ສ່ຳກັນເລີຍ. ຂຶ້ນໄປຄືກັນ ເງິນດົງກະໄດ້ ພີ່ນ້ອງເອີຍ. ແຕ່ວ່າສ່ວນຫຼາຍນີ້ ສິນຄ້າແຖວນີ້ຫັ້ນຊິມາແຕ່ຫວຽດຊະສ່ວນຫຼາຍເລີຍ ເກືອບຮ້ອຍທັງຮ້ອຍເລີຍນະພີ່ນ້ອງ ເຕັມຢູ່. ຊຸມເຈົ້າກະໄປເລື້ອຍ ຂັບລົດຈັກໄປເລື້ອຍບໍ່? ໂດຍ. ໄປຫວຽດນີ້. ມື້ວານ ມື້ຊືນນີ້ນ້ອງກະມາແຕ່ຫວຽດ ໄປຊື້ໄກ່ໃຫ້ ແບບວ່າຈ້ຳຢູ່ໃນເຮືອນ ແບບວ່າຊິໃສ່ວົງກົບເຮືອນເດ້ ແບບວ່າເຮືອນທີ່ເຮົາຢູ່ແລ້ວໃຫ້ ແລ້ວກົງມີປະບິນ. ໂດຍ. ກົງມີຊື້ເລີຍນ້ຳມັນບໍ່? ມື້ທີ່ນ້າບ່າວມາແລກໆເດ້ ຈະດີບອກວ່າເອົາເງິນໃຫ້ນ້າສາວໄປຊື້ນ້ຳມັນນັ້ນນີ້ ນັ້ນແຫຼະ ຄລິບຕອນນັ້ນເດ້ ຄລິບນັ້ນ. ອ້າວ ເຮົາໄປມື້ຕອນເຊົ້າເດ້ ບ່າວລາວຍັງບໍ່ທັນມາ. ລາວໄປຕອນແລງ ລາວໄປ. ເອົາ ບໍ່ໄດ້ໄປ ໄປບໍ່ທັນມາເດ້. ນ້າບ່າວມາ ໄປຕອນເຊົ້າ ອັນນີ້ ລະຫວ່າງ 3 ໂມງປານນັ້ນນະ. ເອີໆ ເອົາ ຄລິບທີ່ສອງຄົນນະ ຈະດີກັບຂ້ອຍ. ບໍ່ໄດ້ໄປ ໄປແຕ່ຫາກເທື່ອດຽວກໍຄົງມີ ໄປຫວຽດ ໄປຕອນເຊົ້າ ໄປຊື້ໄກ່ ມາຕອນແລງ ແນ່ ແນ່ ບໍ່ແມ່ນແລ້ວຊະ ຄົນລະເລື່ອງແລ້ວບາດນີ້. ເອີ ໂອເຄ ນັ້ນແຫຼະ ມີແຕ່ຝາກນ້ອງ ໂດຍ ດອກແຄເດີ. ໂດຍ. ນົບມືຂຶ້ນແລ້ວກໍອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນແດ່ ຂອບມົກຂອບໃຈເພິ່ນຫັ້ນແຫຼະ. ເອົາ ໂດຍ. ນົບມືຂຶ້ນ ເພິ່ນເບິ່ງຢູ່ເດີ. ຜູ້ໃຫຍ່ໃຈດີເນາະອ້າຍ ຜູ້ໃຫຍ່ໃຈດີ. ໂດຍ. ແຄ່ນັ້ນກໍພໍ ເພິ່ນບໍ່ໃຫ້ອອກຊື່ວ່າຊັ້ນ. ເອົາ ເວົ້າໂລດເຈົ້າ. ໂດຍ. ອ່ອນໆ ຄືອັນຣາ ເອົາ ກະຢູ່ເອົາໂຕນົບມື ນົບນຳກັນ ເນາະ ຊິເປັນຫຍັງ ຢູ່ນຳກັນ. ໃຫ້ບອກແຕ່ຈິງ ໃຫ້ນົບມືນຳກັນ ແຕ່ຈິງຢ່າວ່າເອົາໃຫ້ຂ້ອຍອີກເງິນ. ເອີ ໂດຍ ຂໍນຳລາວ ຂໍນຳລາວ ຂໍນຳລາວ. ບໍ່ ບໍ່ຂໍ. ໂອເຄ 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 ເອົາ ເວົ້າລະ ເວົ້າ. ໂດຍ ຂອບໃຈເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີທີ່ຊ່ອຍນ້ອງເດີກັບແມ່ ແບບວ່າເອົາໃຫ້ເງິນນີ້ ຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງເດີ. ໂດຍ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ໃກ້ ຄວາມເຈັບໄຂ້ຢ່າໄດ້ມີເດີ ຂໍໃຫ້ຄິດສິ່ງໃດ ຂໍໃຫ້ສົມຫວັງດັ່ງປາດຖະໜາເດີ. ໂດຍ. ສາທຸ. ສາທຸແລ້ວຍັງ ຫຼືເວົ້າຕໍ່ ເອົາ ເວົ້າຕໍ່ກໍໄດ້ ແລ້ວແຕ່ ເອົາ ແລ້ວແຕ່ ເອົາ ເວົ້າກ່ອນ. ຂໍໃຫ້ເງິນທອງໄຫຼມາເທມາເດີ ຂໍໃຫ້ຄອບຄົວທາງຜູ້ໃຫຍ່ໃຈດີ ຂໍໃຫ້ສຸຂະພາບແຂງແຮງທຸກຄົນເດີ ຂໍໃຫ້ທຸກຄົນ ແບບວ່າທຸກຄົນໃນເຮືອນ ຂໍໃຫ້ຄິດສິ່ງໃດ ຂໍໃຫ້ສົມຫວັງດັ່ງປາດຖະໜາເດີ. ໂດຍ ໂດຍ ສາທຸເດີ ສາທຸເດີ. ໂອເຄ ປັນບໍ່ ປັນ ປັນກັນ ປັນ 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 1,000 ໃຫ້ຕັງຈິງ ໃຫ້ 1,000 ບໍ່? ໂດຍ 1,000 ລາວມີເຮືອນແລ້ວເດ້ເນາະ 1,000 ເງິນບາດບໍ່? ມາໃຫ້ຂ້ອຍແດ່ 1,000 ເງິນບາດນະມາ 1,000 ເງິນບາດ ຢູ່ໃນເຮືອນກໍບໍ່ມີ ຊິໃຫ້ເຈົ້າມາແຕ່ໃສ? ລາວບອກວ່າ ໝົດໃນເຮືອນ 1 ບາດກໍໄດ້ 600,000 ມາໃຫ້ຂ້ອຍເນາະ ໜ້າຕາມັນກໍບໍ່ມີແລ້ວ ມັນຊິມີວ່າຊິໃຫ້ ໜ້າຕາມັນກໍບໍ່ມີ ໜ້າຕາເງິນ 1,000 ຫວາ? 1,000 ບາດ 1,000 ບາດ. ເຈົ້າເຄີຍເຫັນບໍ່? ເຫັນແຕ່ໃນໂທລະສັບຄືກັນ. ສີຫຍັງ? ສີບົວ. ນ້ອງນີ້ເຫັນແລ້ວຕິ ເຈົ້າເຫັນ ແມ່ນບໍ່? ຜູ້ນີ້ເຫັນ ແລ້ວຕິ ສີເທົາ ບໍ່ແມ່ນບໍ່ ສີເທົາ ລາວວ່າສີບົວເດ້. ເຈົ້າເວົ້າພາສາຫວຽດເປັນບໍ່? ບໍ່ໄດ້. ເອົາ ຄືວ່າໄປຫວຽດເລື້ອຍຢູ່? ເປັນໜ້ອຍໜຶ່ງ. ໄດ້ ລາວນີ້ແຫຼະເປັນເນາະ. ໄດ້ເລັກນ້ອຍ. ຂ້ອຍໄດ້ແຕ່ກິນເຂົ້ານີ້ແຫຼະ. ໄດ້ແຕ່ ບໍ່ໄດ້ກິນເຂົ້າ. Ăn cơm. Ăn cơm. ໂດຍ. ອີ່ມແລ້ວ. ຈະບໍ່ຮູ້ ຮູ້ແຕ່ແນວກິນ. Ăn cơm. ໂດຍ ແຕ່ວ່າ ຢາກນອນບໍ່ແນວໃດ? ອ້າວ ທາງຜູ້ນີ້ຂ້ອຍບໍ່ຮູ້. ງຸ ງຸ ໂດຍ ງຸ ງຸ ງຸ. ຂ້ອຍຮັກເຈົ້າ ເວົ້າແນວໃດ? ຜູ້ຊາຍຫຼືຜູ້ຍິງ? ແລ້ວແຕ່ ຜູ້ຊາຍກໍໄດ້. ສົມມຸດອ້າຍຮັກເຈົ້າຊິ ເອົາ ສົມມຸດວ່າ Anh yêu em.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  ໂດຍ Anh ນີ້ຄືອ້າຍຊິບໍ່? ໂດຍ ອ້າຍຮັກນ້ອງຊິບໍ່? ໂດຍ ສົມມຸດນ້ອງຮັກອ້າຍເດ້? Em. Em. Yêu anh. ແປວ່ານ້ອງຮັກອ້າຍ. ຢາກຮູ້. ນ້ອງດອກແຄເປັນເວີຍ. Anh yêu em. ນະເວົ້າ ຮະ ພາສາຫວຽດກິນນ້ຳວ່າຈັ່ງໃດ? ງ່າຍໆເດ້ນະເວົ້າ. Nguội đớt ແມ່ນບໍ່ ແມ່ນບໍ່ ແມ່ນບໍ່? ພາສາຫວຽດ. ຫຍັງວະ nguội đớt nguội đớt ຄືຫຍັງວະ? ອ້າວ ແຕ່ຈິງເດ້ ຮູ້ເດ້. Ăn nước. ຮະ ăn nước. Ăn nước. Ăn nước. Uống nước. ຄື ăn nước ăn cơm. Hà Nội là ăn cơm. Uống nước. ຢຸດ. ອ້າວ ບ່ອນທີ່ບໍ່ຮູ້ກໍບໍ່ຮູ້ຄືກັນແລ້ວເນາະ. ບໍ່ຮູ້ ຮູ້ບໍ່ຫຼາຍ. ອ້າວ ຖາມ. ກິນກາເຟ ແປວ່າຈັ່ງໃດພາສາຫວຽດ? ກິນກາເຟ. ເຈົ້າເວົ້າເບິ່ງ ເວົ້າເບິ່ງ ໃຜຈັກ ໃຜຈັກ. ຂ້ອຍກໍບໍ່ຮູ້ ຄືກັນ ນີ້ Uống cà phê. Cà phê. Không biết. ອີ່ມແລ້ວ. No rồi. ນອນບໍ່ຫຼັບ. ໂອ້ ໄປເລື້ອຍໆບໍ່? ຖາມນີ້ກະແບບວ່າໄປນຳຫວຽດກໍບໍ່ວ່າຈະຖາມ ໄປຄ້າຂາຍ ໄປຖາມມາຍັງນອນບໍ່? ນອນຢູ່ຍັງ? ໄປຖາມ ໄປຂາຍກ້ວຍຫຍັງກໍບໍ່ໄດ້ຖາມຕິ ຫວຽດແບບນັ້ນ. ບໍ່ ຂ້ອຍບໍ່ຂາຍກ້ວຍ ຂ້ອຍຊິຂາຍ ນ້າສາວນີ້ແຫຼະ ວ່າໄປຂາຍກ້ວຍ. ອ້າວ ເຈົ້າໄປຂາຍ ເຈົ້າກໍໄປ ລາວກໍຮູ້ແລ້ວເນາະ ລາວກໍໄປຫັດຖາມເອງເນາະ. ຮູ້ແລ້ວບໍ່ຮູ້ ແຕ່ກໍບໍ່ໄດ້ ລາວກໍບໍ່ໄດ້ຖາມວ່າເຮົາຢາກນອນບໍ່ ຫຼືວ່າບໍ່ຢາກນອນ ວ່າໄປຊື້ກ້ວຍ ໄປຖາມເຂົາຢາກນອນບໍ່ ໄປນີ້ກໍເອົາມາກອກລະ. ຈັກຫຼັກເຄີຍຈັ່ງໜີໄປຫວຽດນີ້? ອ້າຍບໍ່ເຄີຍໄປຈັກເທື່ອ. ບໍ່ໄກ ບໍ່ໄກ ຮອດບໍ່ 10 ຫຼັກ? ຄັນໄປແຕ່ບ້ານນີ້ຮອດລະບ່າວລະ 20 ນາທີ. 20 ກິໂລ. 20 ນາທີ 20 ນາທີ. ຄັນໄປໄວ 20 ນາທີ. ປະມານ 20 ປາຍຫຼັກນີ້ແຫຼະ. ໂດຍ ຄັນ 20 ນາທີ ແບບວ່ານ້ອງໄປປົກກະຕິມັນຊິຮອດພຸ້ນລະເປັນ 20 ນາທີ ຫຼືວ່າ 21 ປະມານນັ້ນແຫຼະ. ຈະເຊື່ອບໍ່? ອ້າວ ຂ້ອຍກໍໄປເລື້ອຍແລ້ວ ຂ້ອຍກໍຮູ້ແຫຼະ. ມັນບໍ່ໄກນະ ນະບ່າວລອງໄປເບິ່ງ. ເອົາ ກໍ 20 ນາທີກໍມັນບໍ່ໄກເນາະອ້າຍເນາະ 20 ນາທີບໍ່ແມ່ນ ບໍ່ໄກ ບໍ່ໄກ ນະບ່າວ ໄປແມ່ຫວຽດນະ. FC ຫວຽດບໍ່? FC ຫວຽດບໍ່? ວ່າດອກ ວ່າໄປ. ປ້າ ບໍ່ເຊື່ອ ຖາມສາວລານີ້. ຈະ ຈັກແລ້ວ ໄປຫວຽດແລ້ວເຂົາບໍ່ຈື່ເລີຍ ເຂົາບໍ່ໄດ້ຖາມເອົາ. ເອັຟຊີຫວຽດກໍມີ ມັນເປັນບາງຄົນເນາະ ອ້າຍເນາະ. ນະເວົ້າ ເຂົາແບບບໍ່ຈື່ ມື້ນັ້ນນະ ເຮົາໄປນະ ຕາມເດ້ ໄປຫວຽດນະ ລຸງເຮີນ ແລ້ວກໍບ່າວບຸນສາລະວັນ ແລ້ວກໍບ່າວຈັນ ໂດຍ ສາມຄົນ ແລ້ວກໍ ເຂົາກໍຈື່ແບບວ່າເຂົາອາຍ ໃຈດີ ຂ້ອຍ ແລ້ວກໍນ້າສາວໄປ. ໂອ້ ເອັຟຊີນີ້ປ້າ ບັກຫຼາຍໆໜຶ່ງ ເອັຟຊີຫວຽດ. ໂດຍ ເອົ້າ ເຂົາເວົ້າພາສາຫວຽດປ້າ ຂ້ອຍຈັ່ງງົງ. ເອັຟຊີຫວຽດກໍມີບາດນີ້ ມີ ເພິ່ນໄດ້ຈັ່ງຮູ້ພາສາເຮົາ ຮູ້ໄດ້ເນາະ. ເອົ້າ ເຂົາເປັນຊົນເຜົ່າລາວເທິງເດ້ ລາວເທິງຫວຽດ. ອໍ ຄັນເວົ້ານຳເຂົາພາສາລາວເທິງ ເຂົາກໍບໍ່ຮູ້ອີກພາສາລາວເທິງເຮົາ. ເຂົາກໍຮູ້ໃນເນາະ. ເຂົາວ່າຖ່າຍຮູບເອົາຈັ່ງໃດເຈ້? ຖ່າຍຮູບ ຂໍຖ່າຍຮູບ. ບໍ່ ບໍ່ຮູ້. ນ້ອງເພິ່ນກໍເປັນບໍ່ຫຼາຍນະ. ເອີ ເປັນບໍ່ຫຼາຍ. ພາສາເຮົາແຕ່ເອົາໝໍຂຶ້ນໄປ ຖ່າຍຮູບ ອັນໃສ່ຖ່າຍຮູບອັນໃດ ອັນປ້າຍພາສາເຫຼືອນ ກູມີດັງເລີຍ. ນ້າສາວເບິ່ງນະ ຜູ້ນັ້ນນະ ຂໍຖ່າຍຮູບ ນ້າສາວຮູ້ເລີຍແຫຼະ. ລືມ. ໂອເຄ ສົມຄວນແກ່ເວລາ ອ້າຍຊິອອກໄປປະ ອັນນີ້ອ້າຍໃຫ້ເຈົ້າໄປໂຮງຮຽນນະ ໃຫ້ຜູ້ນີ້ ເອົາໃຫ້ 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 ໃຫ້ໃບໜຶ່ງ. ຂອບໃຈຄືກັນເດີ ຂອບໃຈຫຼາຍໆ ບ່າວລີເດີ ຂອບໃຈຫຼາຍໆ ຂໍໃຫ້ອ້າຍຢູ່ດີມີແຮງເດີ. ບໍ່ໄດ້ໄປຮຽນລະມື້ນີ້. ຄວາມເຈັບຢ່າໄດ້ເຂົ້າໃກ້ ຄວາມເຈັບໄຂ້ຢ່າໄດ້ມີເດີ. ໂດຍ ຂໍໃຫ້ບ່າວລີຄິດສິ່ງໃດ ຂໍໃຫ້ສົມຫວັງດັ່ງປາດຖະໜາເດີ. ໂດຍ ສຸຂະພາບບ່າວລີແຂງແຮງເດີ. ຂໍໃຫ້ຄອບຄົວອ້າຍຄືກັນເດີ ຂໍໃຫ້ສຸຂະພາບແຂງແຮງທຸກຄົນ. ບ່າວລີມີແຕ່ຄວາມສຸກຄວາມຈະເລີນ. ໂດຍ ເອົາ ຂອບໃຈຫຼາຍໆ. ໂດຍ ເດີນທາງກ່ອນບັດນີ້. ແລ້ວວ່າຊິເມືອບ້ານບໍ່? ເຈົ້າ ເມືອແລ້ວ. ກໍຂໍໃຫ້ ເອົາ ເມືອມື້ນີ້ຫວາ? ໂດຍ ໂດຍ ເດີນທາງປອດໄພ ກໍຂໍໃຫ້ຢ່າມີສິ່ງໃດຂັດຂວາງນະບ່າວ ກໍຂໍໃຫ້ເດີນທາງປອດໄພ ຄວາມເຈັບ ແລະ ຄວາມໄຂ້ຢ່າມີ ກໍຂໍໃຫ້ສຸຂະພາບແຂງແຮງ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ເຈົ້າ ເຈົ້າ ຂອບໃຈຫຼາຍໆ. ໂອເຄ ສະບາຍດີເດີ. ອ້າຍມີໃຜມາລະ? ອ້າຍມີໄຂ່ຢູ່ ເອົາບໍ່ໄຂ່? ໄຂ່ຢູ່ຫຼັງລົດ ແລ້ວກໍຂະໜົມ ໄປ ຊິເອົາໃຫ້ໄປ ແລະຊຸມເຈົ້າໄປແບ່ງກັນເດີ. ມາ ມາ ເອົາໄປ ເບິດແລ້ວບໍ່? ອ່ະ ກິນ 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 ກິນ. ໂອ້ ໂປນ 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 ໂປນຄືຫຍັງ? 4 ເລກ 4. ເອີ ພາສາລາວເທິງເຂົາເອີ້ນວ່າ ໜຶ່ງ ໂປນ ມວຍ ມວຍ. ໂດຍ ສອງນະບາດ ບາດ ສາມນະໄປ ໄປ ໂປນລະສີ່ ໂປນລະສີ່ ເຊີງຫ້າ ເຊີງນີ້ຫ້າ ໂປນໄກ່ ເອີ ຫົກນະແປວ່າຕະເບືອດ ເອີ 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 ເຈັດນະແປວ່າຕະປູອີກ ແປດ ແປວ່າແລ້ວໝົດ. ຈອດລົດໄວ້ນີ້ ຕ້ອງເປີດໄຟກະພິບໜ້ອຍໜຶ່ງພີ່ນ້ອງເອີຍ. ອັນນີ້ເອົາໄວ້ໄປເຊັງ ພັກເປັນອາທິດພຸ້ນ. ອ້າຍເອົາໃຫ້ແຫຼະ ເຈົ້າແບ່ງກັນເດີ. ໂດຍ ແບ່ງໄປໃຫ້ແມ່ເຖົ້າຊຸມເຈົ້ານີ້. ໂດຍ ແມ່ເຖົ້າຊຸມເຈົ້ານີ້ ແບ່ງກັນ. ເອົາເອົາຂະໜົມໃນລົດໃຫ້ ໄຂ່ ມີໄຂ່ຢູ່ແຕະໜຶ່ງ ຫົກລົດກໍໄດ້. ໂອເຄ ອັນນີ້ອີກ ເອົາໄປແບ່ງກັນເດີນ້ອງເດີ. ໂອເຄ ຂະໜົມ ໄປ ເອົາໄປແບ່ງໃຫ້ ໄປແບ່ງໃຫ້ແມ່ຕູ້ເຈົ້ານີ້ ແບ່ງນ້ອງດອກແຄນີ້. ປອດໄພເດີອ້າຍ. ໂອເຄ ຂອບໃຈ ຂອບໃຈ. ໄປເດີນະບ່າວ. ໂອເຄ ບາຍບາຍ ໂຊກດີ. ເຈົ້າ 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 ໄປ ມາໃໝ່ເດີນະບ່າວ. ໂອເຄ ເຈີກັນໃໝ່. ໄປ ໂອເຄ ເດີນທາງກ່ອນ. ບ່າວລີກະມີແຕ່ເອົາເງິນມາມອບໃຫ້ນ້ອງດອກແຄ ແລ້ວກໍມາຄຸຍນຳນ້ອງໆເພິ່ນ. ມື້ນີ້ຢູ່ບໍ່ຄົບ ໃຈດີໄປອາບນ້ຳ ລ້ຽງອາບນ້ຳ ກອງມີກໍອາບນ້ຳ ຢູ່ແຕ່ສອງສາວ ເຫັນແຕ່ສອງສາວເພິ່ນເນາະ. ເອົາ ເຈີກັນສຳລັບຄລິບນີ້ເນາະ. ບ່າວລີຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງ ໂຊກໝານ ຂໍມົກຂອບໃຈຜູ້ໃຫຍ່ໃຈດີທາງຊ່ອງນ້ອງນິວ ເພິ່ນຝາກເງິນມາໃຫ້ສາວດອກແຄປະມານ 300,000 ປາຍ ຫຼືວ່າ 500 ບາດນີ້ແຫຼະເນາະ. ໃຫ້ຢູ່ດີມີແຮງ ໂຊກໝານ ລ່ຳລວຍເດີເນາະ ທາງຜູ້ໃຫຍ່ໃຈດີເພິ່ນ. ໄປກ່ອນແລ້ວ ບາຍບາຍພີ່ນ້ອງ.